ໂຕເມືອງແທ້ໆກໍມີກາມີນົກຫຼາຍຢູ່. ເອົາ ເພິ່ນອະນຸລັກໄວ້ເນາະ ເພິ່ນ ເຂົາຍື່ນໄດ້ແວ່ນ ອັນຄົນໄທທຸກຄົນລະຊິຍື່ນ ຍື່ນກົງຕີນໄດ້ບໍ່? ງົງບໍ່ ເປັນພວກເຂົາຄືຍື່ນແວ່ນ ເພິ່ນກໍຍື່ນຕາມອັນ ຜູ້ຍື່ນມາເລີຍທຸກຄົນເນາະ ເຮົານີ້ ເຂົາກໍຍື່ນໝົດທຸກຄົນເນາະ. ສະຫວັດດີຄ່ະພີ່ໆ ຕ້ອນຮັບເຂົ້າສູ່ຊ່ອງລູກນ້ຳສາວຜູ້ໄທ. ວັນນີ້ເຮົາຈະມາເດີນສວນກັນສາມສາວນະຄະ ນ້ອງເກສອນ ແລ້ວກໍສາວແຫວນ ຢູ່ສວນໃກ້ໆບ້ານ ສວນໃກ້ໆທີ່ພັກຄ່ະ ມາກັບນ້ອງເກສອນສາວຜູ້ໄທ ແລ້ວກໍສາວແຫວນຈ໋າ. ມື້ນີ້ເພິ່ນຢຸດງານເນາະ ແລ້ວກໍເລີຍມາຍ່າງຫຼິ້ນ. ບັນຍາກາດດີໆ. ບັນຍາກາດງາມແຮງເນາະ ຕອນຄ່ຳໆ ແລງໆ ປະມານ 5 ໂມງ 5 ໂມງ 6 ໂມງ ມາຫາເບິ່ງຄົນຍ່າງ. ອ້າວ ມື້ນັ້ນຄືບໍ່ໄດ້ມີອັນນີ້ນະ ບໍ່ລະເນາະ ເຂົາຫາກໍມາລົງໃໝ່ແມ່ນບໍ່? ອ້າວ ແມ່ນໜັງສືຢູ່ນີ້ເນາະ. ແຕ່ລະມື້ຊິເຮົາຊິເຫັນ ເປັນຕົ້ນໄມ້ເຂົາລົງມາໃໝ່ ແມ່ນອັນນີ້ນະເອີຍ ໂຍຄະ ເຂົາຫຼິ້ນໂຍຄະ ເປັນໂຍຄະ ແອໂຣບິກບໍ່? ເພງດັງແທ້ບໍ່? ອໍ ຄົນຫຼາຍອີ່ຫຼີບ່ອນນີ້ນະ. ເພິ່ນມາແລ້ວກໍດໍນະ ມາອອກກຳລັງກາຍ ຄິດວ່າເຮົາຍ່າງຫຼິ້ນນີ້ແຫຼະ ອາກາດມັນດີໆເນາະ ຊ່ວງແລງໆ ດີແຮງເນາະ ສະອອນເດ້ ແບບວ່າລຸ່ມລື່ນເນາະ ແບບວ່າ ມັນເບີດຂຶ້ນທຳມະຊາດ. ອັນ ເອົາລະວ່າດີໆ ຢູ່ໄທລະເພິ່ນແບບມີສວນສາທາລະນະ ແບບວ່າເພິ່ນກໍສາມາດມາຍ່າງຫຼິ້ນໄດ້ແບບຍ່າງຟຣີຫັ້ນນະ ອັນນີ້ຄືດີ. ເຮົາບໍ່ມີຂາເຮົາເນາະ ບໍ່ມີຂາເຮົາອີກ. ຢູ່ບ້ານເຮົາບໍ່ມີສວນແບບນີ້ເລີຍ ເຮົາກໍຄັນມີນີ້ຄືຊິດີສັກສວນໜຶ່ງ ເປັນຍ່າງຫຼິ້ນໄດ້ເລີຍ. ຄືລະແບບນັ່ງຫຼິ້ນເນາະ ພັກຜ່ອນຢ່ອນໃຈຫັ້ນນະ ແບບສະບາຍໃຈກໍມາຫານັ່ງຫຼິ້ນ ພັກຜ່ອນນະ ແບບເຮົາເຮັດງານເມື່ອຍ ໆ. ແມ່ນແຫຼະ. ຍ່າງອອກກຳລັງກາຍ ຍ່າງຫຼິ້ນເນາະ ບັນຍາກາດດີໆ ສົດຊື່ນມາກເລີຍທຸກຄົນ. ເປັນເກີບ ອອກກຳລັງກາຍເນາະ. ພານັ່ງຢູ່ຫ້ອງພັດແອອັດ ບັດອອກມາພັດແບບວ່າຜ່ອນຄາຍສົດຊື່ນ ເປັນແອໂຣບິກ ຄວາມມ່ວນຊື່ນເນາະ ອອກກຳລັງກາຍເນາະ. ເປັນເພື່ອຄວາມມ່ວນຊື່ນ. ແວ່ນເພິ່ນກາບໍ່ແວ່ນ? ສາມສາວເຮົາມານັ່ງຫຼິ້ນເນາະ ໄປຫານັ່ງຫຼິ້ນຢູ່ແຖວ ຢູ່ເດີ່ນກໍກວ້າງໆແຮງ. ສາວແຫວນເນາະທຸກຄົນ ສາວຜູ້ໄທຄືກັນບໍ່? ສາວຜູ້ໄທຄືກັນ ສາວຜູ້ໄທສະຫວັນນະເຂດເນາະ. ແມ່ນ. ສາວແຫວນມາເຮັດວຽກໄດ້ດົນລະບໍ່ ມາໄທ? ກໍມາ 2-3 ເດືອນ ເດືອນໜຶ່ງ. ຫາກໍມາ 2-3 ເດືອນ ກໍຄືແບບວ່າ ກໍຍັງບໍ່ທັນໄດ້ຮູ້ພິລຶກຫຼາຍແມ່ນບໍ່? ແມ່ນ. ມື້ນີ້ເດີ ມື້ນີ້ຂ້ອຍຊິພາເຈົ້າເບິ່ງວ່າມີພິລຶກເກີດຂຶ້ນຢູ່ສວນສາທາລະນະຂອງປະເທດໄທເນາະ. ງາມແຮງເນາະ. ອັນນີ້ຄືງາມແຮງຕະລຶງແລ້ວເນາະ ແລ້ວມາເບິ່ງອີກເນາະ ຈັກໜ້ອຍ ເພາະວ່າເພິ່ນຊິເຮັດພິລຶກ ແລ້ວຂ້ອຍຊິພາເຈົ້າເບິ່ງເດີ. ປາດ ມື້ນີ້ຄົນມາສວນກໍຫຼາຍໆເນາະທຸກຄົນ ແຕ່ເກດແປກບ່ອນຂ້າງຫຼັງເກດນະ ມາເທົ່າກ່ອນນະບໍ່ເຫັນ ບ່ອນນັ່ງສີຊົມພູສີເຫຼືອງຈັ່ງຊີ້ນະ. ນີ້ ຕາສະອອນເນາະ ຢູ່ປະເທດໄທເພິ່ນ ແບບວ່າແຕ່ລະມື້ເກດມາກໍເຫັນຜູ້ຄົນທີ່ແບບ ຜູ້ຄົນທີ່ມາອອກກຳລັງກາຍຫຼາຍໆເລີຍທຸກຄົນເອີຍ. ຕາສະອອນອີ່ຫຼີໃດ໋ ມີສະຖານທີ່ອອກກຳລັງກາຍ ມີບັນຍາກາດທຳມະຊາດໃຫ້ເບິ່ງແນວນີ້ອີກ. ເອົ້າ ສອງສາວເພິ່ນມານັ່ງຫຼິ້ນຢູ່ພີ້ເດີ ສອງສາວແຝດບໍ່ຈັກເນາະ ເສື້ອດຳຄືກັນອີກ. ປາດ ບັນຍາກາດນີ້ດີໆອີ່ຫຼີເນາະ ມີຮອດນ້ຳພຸພຸ້ນແຫຼະທຸກຄົນ ມີຮອດນັກຮຽນເນາະ ນັກຮຽນຄົນທີ່ແບບວ່າມາອັນເດີນຫຼິ້ນຍ່າງຫຼິ້ນ ອອກກຳລັງກາຍທຸກຄົນ. ຕາສະອອນອີ່ຫຼີ ບັນຍາກາດຈັ່ງຊີ້ ເຢັນສົດຊື່ນ ນົກໜູກໍມີເຕັມເລີຍຫັ້ນນະ ແກເຫັນບິນຕາມທ້ອງຟ້າພຸ້ນນະທຸກຄົນ. ງາມແຮງເນາະ ຈັກດອກພຸ້ນແຫຼະທັງພີ້ກະ ເບິ່ງເນາະ ບັນຍາກາດດີແຮງ. ສອງສາວນີ້ເພິ່ນຖ່າຍຮູບຢູ່ເດ້ນີ້. ຕອນນີ້ 8 ໂມງຕົງແລ້ວທຸກຄົນ ມາເບິ່ງກັນເດີວ່າສາວແຫວນເພິ່ນຊິຕົກເຈີບໍ່. ເກວບໍ່ໄດ້ບອກເພິ່ນເດີວ່າເຮົາຊິຢືນ. ເຂົາຢືນໄດ້ແຫວນ. ມັນຄົນໄທທຸກຄົນລະຊິຢືນ. ຢືນກົງຕີນໄດ້ບໍ່? ງົງບໍ່ ເປັນພວກເຂົາຄືຢືນແຫວນ. ເພິ່ນກໍຢືນຕາມອັນ ຜູ້ຢືນມາເລີຍທຸກຄົນເນາະ ເຮົານີ້. ເອົ້າ ເອົາ ຮູ້ບໍ່ ເມື່ອກີ້ເຂົາຢືນເອັດເພີແຫວນ. ເອີ ເຂົາກໍຢືນໝົດທຸກຄົນເນາະ. ອັນ ມັນເປັນແບບວ່າຕອນ 6 ໂມງເຊົ້າ ແລ້ວກໍ 6 ໂມງແລງເນາະ 8 ໂມງເຊົ້າ 8 ໂມງເຊົ້າ ແລ້ວກໍ 6 ໂມງແລງ. ຢືນຕົງເຄົາລົບທຸງຊາດໄທ. ເຂົາກໍຢືນໝົດທຸກຄົນເລີຍ. ຄັນເປັນຄົນໄທນະ ເຂົາຊິຢືນໝົດທຸກຄົນເລີຍ ບໍ່ວ່າຊິເປັນເດັກນ້ອຍນັກຮຽນ. ສາວແຫວນອຶ້ງເນາະທຸກຄົນ ສາວແຫວນບໍ່ເຄີຍເຫັນ. ສາວແຫວນກໍຢືນຕາມແມ່ນບໍ່ ບໍ່ຮູ້ວ່າເຂົາຢືນເອັດເພີແມ່ນບໍ່ແຫວນ. ກໍເລີຍຢືນນຳ. ບໍ່ໄດ້ອອກມາຍ່າງຫຼິ້ນແບບນີ້ ກໍເລີຍແບບບໍ່ໄດ້ເຫັນ. ຢູ່ບ້ານເຮົາເຫັນບໍ່ແບບນີ້ນະ? ເຫັນ ເຄີຍເຫັນແຕ່ຢູ່ໂຮງຮຽນເນາະ ສະໄໝຮຽນນະ. ເອີ ຄັນຢູ່ບ້ານເຮົານະ ເຫັນແຕ່ເພິ່ນເຄົາລົບທຸງແຕ່ຊ່ວງວັນຈັນ ຫຼືວ່າວັນສຸກຕອນເຂົ້າໂຮງຮຽນ. ຢູ່ສວນສາທາລະນະ ຫຼືວ່າສະຖານທີ່ອື່ນໆແບບນີ້ບໍ່ມີເນາະ. ແຕ່ວ່າຢູ່ອັນປະເທດໄທນີ້ນະ ບໍ່ວ່າຊິເປັນສວນສາທາລະນະ ສະຖານີ BTS MRT ຕ່າງໆນະ ເພິ່ນກະ ຄັນເພງຊາດໄທຂຶ້ນນະ ເພິ່ນກະຊິຢືນຕົງ ຢືນແບບວ່າ ຄົນຫຼາຍສ່ຳໃດກະຢືນຕົງເລີຍ ຄັນເປັນຄົນໄທນະ. ຄັກເນາະ ຕະລຶງເນາະ ເພິ່ນແບບຢືນແບບ 10 ຄົນ 100 ຄົນ. ເອີ ແບບວ່າໃຈຮັກຊາດ ຫຼືວ່າແບບມັນເປັນມາຕັ້ງແຕ່ນ້ອຍນະ ເຂົາປູກຝັງ. ເຫັນຄອມເມັນຫຼາຍໆຄອມເມັນ ພີ່ໆເຂົາວ່າ ເຂົາປູກຝັງມາຕັ້ງແຕ່ນ້ອຍວ່າ ຄັນເພງຊາດຂຶ້ນມາແລ້ວກະ ເຮີ ຢືນຕົງເຄົາລົບທຸງຊາດ ແຕ່ມັນບໍ່ມີກົດໝາຍໃດ ບໍ່ມີກົດໝາຍບັງຄັບ ມີແຕ່ວ່າຢູ່ໃນຈິດໃຈຂອງຄົນໄທຫຼາຍໆຄົນ ເກືອບທຸກຄົນພຸ້ນແຫຼະ ທຸກຄົນ. ໃຕ້ສຳນຶກບໍ່? ເອີ ຈິດໃຕ້ສຳນຶກ. ອັນ ຂ້ອຍກໍມານີ້ກະ ຂ້ອຍອັນມາ ຂ້ອຍບໍ່ແມ່ນຄົນໄທ ແຕ່ຂ້ອຍກໍຢືນຄືກັນໃດ໋. ເຮົາກໍຢືນເຄົາລົບທຸງຊາດຄືກັນເນາະທຸກຄົນເນາະ. ເອີ ສາວນ້ຳເດ້ຊະ ສາວນ້ຳສະມາຢູ່ເຫິງແລ້ວເນາະ. ເຫັນຕະຫຼອດຢູ່ ມາແລກໆເດ້ຊະ ແປກເຈີບໍ່? ຕະລຶງຢູ່ບໍ່? ຄືກັນນັ້ນແຫຼະ ເຄີຍເຫັນແລ້ວກະງົງໆແລ້ວເນາະ. ເຂົາຢືນເອັດເພີບໍ່? ເຂົາເຮັດເລີຍ ເຮົາກໍງົງເລີຍເນາະ. ເຂົາຢືນເຮົາກໍລຸກນຳແຫຼະ ຕອນແລກໆ. ກໍແບບວ່າເຂົາວ່າເຮົາເມືອງຕາຫຼິວຕ້ອງຫຼິວຕາຕາມເດ້ ເຂົາຢືນເຮົາກໍຢືນນຳ. ແຕ່ກໍບໍ່ໄດ້ຮູ້ ເພາະວ່າມາແລກໆ ກໍໄດ້ເຫັນເຂົາຢືນກໍຢືນນຳ ກໍງົງໆ ວ່າເຮັດຫຼຽວຊ້າຍຫຼຽວຂວາ ແລ້ວເຂົາເຮັດເລີຍອັນນີ້ເນາະ. ເປັນຕາປະທັບໃຈນຳເນາະ ບ້ານເມືອງເພິ່ນເນາະ. ເອີ ນອກຈາກວ່າແບບ ອັນນີ້ເພິ່ນເຄົາລົບທຸງຊາດທຸກມື້ແລ້ວ ນີ້ຄວາມສະອາດເພິ່ນກໍຍັງວ່າຮັກສາຄວາມສະອາດໄດ້ດີ. ຂະຫຍົງຂະຫຍະຊິ້ນໜຶ່ງກໍບໍ່ມີ. ບໍ່ຖິ້ມຂະຫຍະຊະຊາຍ. ມັນເປັນ ຂະໜາດເຮົາອັນ ແຕ່ກ່ອນຢູ່ບ້ານເຮົາເນາະ ເຮົາແກວ່ງປຶ້ນໄປ. ຕອນມາແລກໆ ເຮົາກໍຍັງວ່າເຮົາບໍ່ຮູ້ນະ ເຮົາແກວ່ງຊະເລີຍໄດ໋. ມາພີ້ນະ ຂະຫຍະຊິ້ນໜຶ່ງ ແມ້ແຕ່ໄອ້ກະດາດຊິ້ນນ້ອຍໆ ກະດາດທິດຊູກໍບໍ່ໄດ້ ເກັບໃສ່ກະເປົາໄປຖິ້ມ. ອັນນີ້ນະຊິແບບວ່າມີກົດໝາຍເດ້ ຄັນວ່າເຮົາຖິ້ມໄປໂທນະເນາະເອີຍ ມັນມີກົດໝາຍ. ເຮົາກໍ ບໍ່ເຖິງບໍ່ມີກົດ ກໍແບບເຮົາ ເຫັນເຂົາເນາະ ເຮົາເຫັນເຂົາ ເອີ ເຂົາກໍບໍ່ໄດ້ຖິ້ມ ບໍ່ໄດ້ມີຂະຫຍົງຂະຫຍະນະ ບັດເຮົາໄປຖິ້ມ ລະອາຍເດ້ ແມ່ນ ໃຈເຈົ້າຂອງນະ ຄືເປັນຄົນຈັ່ງຊີ້ເນາະ. ເຂົາຄືແນມ ສາວອັນນີ້ກໍໜ້າຕາງາມ ແກວ່ງຖິ້ມຂະຫຍະ ບໍ່ໄດ້ເດີ ມາປະເທດໄທເນາະ ຮັກສາຄວາມສະອາດນຳເດີ ບ້ານເມືອງເພິ່ນກະສະອາດ ເຮົາມາເຮົາກໍຕ້ອງປະຕິບັດຕາມກົດລະບຽບບ້ານເມືອງຂອງເພິ່ນເນາະ. ເຮົາກໍຊິໄດ້ຢູ່ແບບວ່າສະອາດ ໄປຊິເລີກໍສະອາດເນາະ ບໍ່ມີກິ່ນເໝາະກິ່ນເໝັນເລີຍ. ແມ່ນແນມເບິ່ງຫຍັງ? ແນມເບິ່ງກາ. ບໍ່ເຄີຍເຫັນບໍ່? ກໍຄືວ່າມັນດັບໝົດແລ້ວນະ. ອໍ ມັນຢູ່ໃນໂຕເມືອງແທ້ໆ ກໍມີກາ ມີນົກຫຼາຍຢູ່. ເອົາ ເພິ່ນອະນຸລັກໄວ້ເນາະ ເພິ່ນມີກົດວ່າ ກົດໝາຍວ່າແບບຫ້າມແບບວ່າຂ້າສັດທີ່ເລີຍນະ ອະນຸລັກໄວ້ເປັນແບບເບິ່ງ ເພື່ອເປັນທຳມະຊາດ ເພື່ອຄວາມສວຍງາມ. ກະຮອກກໍມີໄດ໋ ໂຕແລ່ນກໍຍັງມີ. ເຕັມຢູ່ ແຕ່ວ່າຕອນນີ້ເຂົ້າເບິດແລ້ວບໍ່ຈັກ. ເຮົາໄປເຈີ ເຮົາຢູ່ບ່ອນນອນ. ເຮົາໂກນ ເຮົາຄືເຮົາໂກນໝອກໂກນໄມ້ຫັ້ນເດ ຫັ້ນເດ ເຕັມເລີຍ. ຢູ່ໃນໂຕເມືອງເລີຍແທ້ເນາະ ໂຕເມືອງ ເຕັມຕົ້ນໄມ້ ເອີ ອຸດົມສົມບູນ. ອັນນີ້ຄືຢູ່ໃນໂຕເມືອງກຸງເທບ ມີກາ ມີນົກ ມີໂຕແລດ ຢູ່ປ່າ ມີໝົດທຸກຢ່າງ. ກໍຄືແບບວ່າເຂດນີ້ມັນເປັນໂຊນເນາະ ເຂົາປູກຕົ້ນໄມ້ປູກພີເລີໄວ້. ບັດນີ້ນົກກາຫຼືພີເລີກະມາຢູ່ບ່ອນນີ້ ແລ້ວບັດນີ້ມັນກໍເປັນທັງບ່ອນ ມີທັງທຳມະຊາດ ແລ້ວກໍເປັນຕຶກ. ອັນນີ້ນະບໍ່ໄດ້ແມ່ນວ່າມີທໍ່ບ່ອນນີ້ນະ ມັນມີຫຼາຍໂຊນ ບາງໂຊນແຮ່ງໃຫຍ່ກວ່ານີ້ ສັດກໍແຮ່ງຫຼາຍກວ່ານີ້ ເຕັມ. ເອີ ໄປ ຍ່າງໄປນັ່ງຫຼິ້ນແຖວພຸ້ນກ່ອນ. ແປກໃຈຢູ່ບໍ່? ຢູ່ບ້ານເຮົາຢູ່ປ່າກໍອຶດເນາະ. ເພາະວ່າບ້ານເຮົານະເພິ່ນນັ້ນ ແບບວ່າສັດອັນນີ້ກໍກິນໄດ້ເນາະທຸກຄົນເນາະ ເປັນສັດປ່າ ເປັນກະຮອກກະແຕ ເປັນແລ່ນ ເປັນກວາງນະ. ບາງຄົນເຂົາເຮືອນຫາຢູ່ພູພຸ້ນ ແຕ່ດຽວນີ້ມັນກໍຢາກອຶດແລ້ວ ສັດປ່າຫາຍາກນະ ມັນກໍຊິມີກະຮອກກະແຕ. ເຂົາເຮືອນຫາຢູ່ພູ ອັນນີ້ລາວບໍ່ໄດ້ຫາຢູ່ພູເດີ ແຕ່ວ່າກິນບໍ່ໄດ້. ເພິ່ນອະນຸລັກແລ້ວຕິ ຢູ່ບ້ານເຮົາກໍ ອະນຸລັກແລ້ວບໍ່? ເອີ ສັດໃຫຍ່ ສັດ ຄັນສັດໃຫຍ່ເນາະ ຄັນເປັນກະຮອກກະແຕກໍຍັງເຫັນເພິ່ນມາຂາຍຢູ່ໃດ໋. ໂອ້ ເນາະທຸກຄົນເນາະ ຫຼັງຈາກທີ່ພາສາວແຫວນເນາະ ມາຍ່າງຫຼິ້ນຢູ່ສວນສາທາລະນະ ແລ້ວກໍໄດ້ເຫັນໃນການເພິ່ນເຄົາລົບທຸງຊາດໃນທີ່ສາທາລະນະ ບໍ່ວ່າຊິເປັນເດັກນ້ອຍຜູ້ໃຫຍ່ກໍເຫັນແປກຕາໄປຫຼາຍເຕີບເນາະ. ຕະລຶງເນາະ ຄືເກມາແລກໆ ກໍຄືເຫັນຄລິບແລກເກຫັ້ນແຫຼະ ເກກໍວ່າ ອໍ ມັນບໍ່ເປັນຕາເຊີເລີຍ ເພິ່ນລະໄປຢືນເຄົາລົບທຸງຊາດຢູ່ທີ່ສາທາລະນະ ຫຼື ສະຖານທີ່ອື່ນໆ. ອັນນີ້ກໍຄືວ່າໄດ້ຮູ້ຄວາມຈິງໃນມື້ນີ້ເນາະທຸກຄົນ. ເຮົາກໍເກັບໄວ້ເບາະເນາະ ຜູ້ທີ່ແບບວ່າຢູ່ບ້ານບໍ່ ຫຼືແນວໃດ ເພິ່ນເຮັດແນວນີ້ອີ່ຫຼີເດີທຸກຄົນ. ປະມານນີ້ ໄດ້ຮູ້ໄດ້ເຫັນແລ້ວ ພາກັນມານັ່ງຫຼິ້ນຢູ່ນີ້ທຸກຄົນ ໃນສວນສາທາລະນະນີ້. ເພິ່ນມີບ່ອນໃຫ້ນັ່ງຫຼິ້ນຟຣີອີກ ແຕ່ວ່າເຮົາບໍ່ໄດ້ຖືສາດມາເນາະ ກໍເລີຍນັ່ງແບບນີ້ເລີຍນີ້. ໄປເອົາສາດມານັ່ງ ມານັ່ງຫຼິ້ນ ນັ່ງໂຫກັນເນາະ ຮັບລົມເຢັນໃນຍາມແລງໆເນາະ. ປະມານນີ້ເນາະທຸກຄົນ ຄລິບນີ້ກະຝາກພີ່ໆຊ່ອຍເປັນກຳລັງໃຈໃຫ້ສາວລາວແດ່ເນາະ ສາວລາວຢູ່ໄທແດ່ເດີ ໂດຍການກົດໄລ ກົດແຊ ກົດຕິດຕາມ ແລ້ວກະເບິ່ງຄລິບເຮີ ໂດຍການບໍ່ກົດຂ້າມໂຄສະນາ. ບາຍບາຍ ຂອບໃຈຫຼາຍໆທຸກຄົນ.